ສະບາຍດີພີ່ນ້ອງເບິດທຸກຄົນເນາະ. ມື້ນີ້ກະມີເລື່ອງຊິມາເລົ່າສູ່ຟັງເນາະ. ເປັນເລື່ອງທີ່ເກີດຂຶ້ນເມື່ອຫຼາຍປີແລ້ວເນາະ. ເຊິ່ງເລື່ອງນີ້ກໍຕ້ອງຍ້ອນກັບໄປເມື່ອ 10 ປີທີ່ແລ້ວເນາະ. ຕອນນັ້ນຂ້ອຍກັບໝູ່ກະຍັງເປັນນັກຮຽນເນາະ. ມີມື້ໜຶ່ງເນາະ ໄດ້ຊວນກັນອອກເມືອບ້ານເນາະ ເພື່ອມາຊ່ອຍວຽກຄອບຄົວເນາະ. ພວກເຮົາກໍໄດ້ພາກັນອອກເດີນທາງດ້ວຍລົດຈັກເນາະ. ເຊິ່ງຕອນອອກເດີນທາງ ຂ້ອຍກະໄດ້ເວົ້ານຳໝູ່ເນາະ ເຮົາເມືອທາງໃນເມືອງເປັນຫຍັງເນາະ ເວລາລົດເພ ເຮົາກະຊິໄດ້ຂໍຄວາມຊ່ວຍເຫຼືອ ຫຼືວ່າແປງງ່າຍເນາະ. ແຕ່ວ່າໝູ່ມັນກະຕອບວ່າເມືອທາງລັດເອົາ ເພາະວ່າມັນໃກ້ເນາະ ແລະ ຮອດໄວກວ່າ. ຫຼັງຈາກນັ້ນພວກເຮົາກໍໄດ້ອອກເດີນທາງເນາະ ຜ່ານໝູ່ບ້ານ ຜ່ານພູຜ່ານຜາເນາະ ຜ່ານແມ່ນ້ຳເນາະ. ບັນຍາກາດກໍເລີ່ມງຽບເຂົ້າ ງຽບເຂົ້າເນາະພີ່ນ້ອງເນາະ. ບັນຍາກາດກະໄດ້ຍິນແຕ່ສຽງນົກສຽງໜູເນາະ. ບັນຍາກາດຕອນນັ້ນກະໂດຍລວມຖືວ່າດີເນາະພີ່ນ້ອງເນາະ. ຕອນນັ້ນພວກເຮົາກະຂີ່ລົດໄປເລື້ອຍໆເນາະ ດົນໆຈຶ່ງພໍ້ເຮືອນຄົນ. ກະບໍ່ແມ່ນວ່າເຮືອນດອກເນາະ ມັນເປັນຖຽງເນາະ ຖຽງໄຮ່ຖຽງນາເຂົານີ້ເນາະ ເພາະວ່າເຂົາອອກໄປເຮັດໄຮ່ເຮັດນາເນາະ ຢູ່ນັ້ນເນາະ. ຜູ້ໃດກ່ຽວເຂົ້າແລ້ວເຂົາກະກັບບ້ານເນາະພີ່ນ້ອງ ຜູ້ໃດຍັງກະກ່ຽວເຂົ້າຕໍ່ເນາະ. ຕອນນັ້ນເຮົາກະຂີ່ລົດໄປເລື້ອຍໆເນາະ ຈູ່ໆລົດກໍດັບມອດເນາະພີ່ນ້ອງ ດັບແບບບໍ່ຮູ້ສາເຫດເລີຍເນາະ. ຕອນນັ້ນຂ້ອຍກັບໝູ່ກະພາກັນຕົກໃຈເນາະ ແນມໜ້າກັນເນາະ ເພາະວ່າມັນຢູ່ກາງປ່າເນາະພີ່ນ້ອງ. ເລື່ອງນີ້ກະບໍ່ມີບ້ານຄົນອີກເນາະ ບັດນີ້ເສັດນີ້ ລົດກະມາເພຢູ່ກາງປ່າເນາະ. ບັນຍາກາດມັນກະເປັນຕາຢ້ານເນາະ. ຫຼັງຈາກນັ້ນພວກເຮົາກໍຕັ້ງສະຕິເນາະ ຫຼັງຈາກຕັ້ງສະຕິໄດ້ແລ້ວເນາະ ກໍພະຍາຍາມຕິດລົດເນາະພີ່ນ້ອງເນາະ ພະຍາຍາມຕິດລົດ ແລ້ວກະເຊັກເບິ່ງທຸກສິ່ງທຸກຢ່າງເນາະ ເຊັກເບິ່ງນ້ຳມັນເນາະ ນ້ຳມັນກະປົກກະຕິ ເຊັກເບິ່ງຫົວທຽນ ຫົວທຽນກະປົກກະຕິເນາະ. ແຕ່ວ່າເຮົາຕິດເນາະ ຕິດຈັ່ງໃດກໍບໍ່ໄດ້ເນາະ ຕິດຈົນເມື່ອຍເນາະ ຕິດຈົນເບິດແຮງເນາະ. ແລ້ວກະໃນທີ່ສຸດພວກເຮົາສອງຄົນກະພາກັນຈູງເນາະພີ່ນ້ອງ. ຕອນນັ້ນກະເປັນເວລາປະມານ 11 ໂມງເນາະ ຈູງລົດຈົນເຫື່ອແຕກເນາະ ຈູງຈົນເບິດເຫື່ອເບິດແຮງແລ້ວເນາະພີ່ນ້ອງເນາະ. ແລ້ວກະໃນທີ່ສຸດເຮົາກະໄດ້ເວົ້າກັບໝູ່ເນາະ ຖ້າເຮົາຍັງຈູງລົດຕໍ່ໄປແບບນີ້ເນາະ ມັນຊິຮອດບ້ານຄ່ຳເນາະ. ຂ້ອຍກັບໝູ່ກໍພາກັນຈອດໄວ້ເນາະ ຢູ່ກາງປ່າເນາະ ແລ້ວກໍພາກັນຍ່າງເນາະ ພາກັນຍ່າງເພື່ອໄປຂໍຄວາມຊ່ວຍເຫຼືອຈາກບ້ານເນາະ. ໃນຕອນນັ້ນພວກເຮົາກໍທັງຍ່າງທັງແລ່ນເນາະພີ່ນ້ອງເນາະ ເພາະວ່າຢ້ານມັນຄ່ຳເນາະ. ການຍ່າງເນາະ ກໍໄດ້ຜ່ານທົ່ງໄຮ່ທົ່ງນາເນາະ ແລ້ວກໍຜ່ານແມ່ນ້ຳເຊໂດນເນາະພີ່ນ້ອງເນາະ. ແລ້ວກໍຄວາມຊວຍເນາະພີ່ນ້ອງ ຕອນນັ້ນ ຈູ່ໆຍ່າງຂ້າມແມ່ນ້ຳກໍລົ້ມເນາະ ລົ້ມແລ້ວກໍໂທລະສັບກໍປຽກເບິດເນາະ ປຽກໂທລະສັບກໍຕາຍເນາະ ຕອນນັ້ນຄວາມຊວຍເນາະ. ແລ້ວພວກເຮົາກໍຍ່າງໄປເລື້ອຍໆເນາະ ໃນທີ່ສຸດກໍຮອດບ້ານເນາະພີ່ນ້ອງ ກໍຕົກເປັນເວລາປະມານ 3 ໂມງເນາະ. ເມື່ອຮອດບ້ານເຮົາກະໄດ້ໄປຊື້ກະແຈເນາະ ໄປຊື້ກະແຈເພື່ອມາແປງລົດເນາະ ແລ້ວກະຊື້ນ້ຳມັນເຄື່ອງ ຊື້ຫົວທຽນໃໝ່ເນາະ ຢ້ານວ່າມັນເປັນນຳຫົວທຽນອີ່ສັງເນາະ. ບາດແລ້ວຂາກັບເນາະພີ່ນ້ອງເນາະ ຂາກັບພວກເຮົາກະທັງຍ່າງທັງແລ່ນເນາະ ເພາະວ່າຢ້ານມັນຄ່ຳເນາະ ເພື່ອຊິໄປຮອດບ່ອນຈອດລົດເນາະ. ພວກເຮົາກໍພາກັນ ພໍດີຕົກເປັນເວລາປະມານ 5 ໂມງເນາະ. 5 ໂມງເນາະ ເພື່ອໄປຮອດບ່ອນທີ່ເຮົາຈອດລົດໄວ້ເນາະ. ບັນຍາກາດໂດຍລວມກໍຄ່ຳແລ້ວເນາະພີ່ນ້ອງເນາະ ເພາະວ່າຢູ່ກາງປ່າເດ້. ພໍໄປຮອດບ່ອນຈອດລົດແລ້ວເນາະ ກໍໄດ້ປ່ຽນນ້ຳມັນເຄື່ອງເນາະ ປ່ຽນຫົວທຽນອີ່ຫຍັງເນາະ. ຫຼັງຈາກນັ້ນພວກເຮົາກໍສະຕາດເຄື່ອງເນາະ ຕິດເນາະ ແຕ່ວ່າຕິດຈັ່ງໃດກໍບໍ່ໄດ້ເນາະ. ຕອນນັ້ນກໍທັງຕົກໃຈເນາະ ທັງມັນເມື່ອຍເນາະ ເຮົາຍ່າງຫຼົບໄປຫຼົບມາ ບັນຍາກາດມັນກໍຄ່ຳເດ້ເນາະ. ຕອນນັ້ນກໍພາກັນຈູງເນາະ ຫຼັງຈາກຕິດຈັ່ງໃດກໍຕິດບໍ່ໄດ້ເນາະພີ່ນ້ອງ ຕິດຈົນເບິດຄວາມສາມາດແລ້ວເນາະ ແບບຍອມແພ້ແລ້ວເນາະ ຍອມແພ້ຕໍ່ສະຖານະການແລ້ວເນາະພີ່ນ້ອງເນາະ. ຕອນນັ້ນກໍຍ່າງແບບເບິດຄວາມຫວັງແລ້ວເນາະພີ່ນ້ອງເນາະ ຍ່າງໄປກໍໄກເຕີບແລ້ວເນາະ ທັງຍ່າງທັງຈູງລົດເນາະ. ຕອນນັ້ນກໍບັງເອີນເຫັນແສງໄຟເນາະພີ່ນ້ອງ ແສງໄຟຈາກຖຽງນານ້ອຍເນາະ. ພວກເຮົາກໍໄດ້ໄປຂໍຄວາມຊ່ວຍເຫຼືອຈາກອ້າຍເພິ່ນເນາະ ເພິ່ນຢູ່ກັບເມຍແລະກັບລູກເພິ່ນເນາະ ເພາະວ່າກ່ຽວເຂົ້າບໍ່ທັນແລ້ວເນາະ ເພິ່ນກໍໄດ້ຂໍຄວາມຊ່ວຍເຫຼືອເນາະ ເລົ່າເຫດການສູ່ອ້າຍເພິ່ນຟັງເນາະ. ອ້າຍເພິ່ນກໍໄດ້ໃຫ້ຄວາມຊ່ວຍເຫຼືອເຕັມທີ່ເລີຍເນາະ ເພິ່ນກໍມ້າງເນາະ ມ້າງລົດນະເນາະ ມ້າງຫາສາເຫດອີ່ຫຍັງເນາະ ເບິ່ງວ່າມັນເປັນຍ້ອນຫຍັງເນາະ ເບິ່ງສາຍໄຟອີ່ຫຍັງເນາະ ມ້າງອອກຈົນເບິດເນາະ. ໃນທີ່ສຸດກໍຮູ້ສາເຫດເນາະ ນັ້ນກໍຄືຖັງນ້ຳມັນມັນຕັນເນາະ ຖັງທີ່ສົ່ງນ້ຳມັນໄປຫາເຄື່ອງຈັກເນາະ ມັນຕັນເນາະ. ພໍແຕ່ເອົາໄມ້ແຫຍ່ເນາະ ເອົາໄມ້ແຫຍ່ເນາະ ນ້ຳມັນມັນກໍຊັດອອກມາເລີຍເນາະພີ່ນ້ອງເນາະ. ຫຼັງຈາກນັ້ນພວກເຮົາກໍພາກັນປະກອບເນາະ ຕອນນັ້ນກໍຕົກເປັນເວລາປະມານ 7 ໂມງເນາະ ພວກເຮົາກໍໄດ້ປະກອບແລ້ວເນາະ. ຫຼັງຈາກນັ້ນກໍໄດ້ຂອບໃຈອ້າຍເພິ່ນເນາະ ພວກເຮົາກໍໄດ້ພາກັນອອກໄປເລີຍເນາະ ບາດນີ້ເນາະ ອອກແຕ່ປ່າເນາະ. ແຕ່ວ່າບັນຍາກາດ ໂອ້ຍ ໂຄດຢ້ານເລີຍເນາະພີ່ນ້ອງເນາະ ຕອນທີ່ແປງບໍ່ທັນໄດ້ເນາະ ບັນຍາກາດຢູ່ກາງປ່າເນາະ ສອງຄົນອີກ ອຸປະກອນກໍບໍ່ມີເນາະ. ນີ້ກໍເປັນປະສົບການເນາະ ທີ່ຕິດຢູ່ປ່າເນາະ ແນມຫາໃຜກໍບໍ່ເຫັນເນາະຕອນນັ້ນເນາະ. ຕອນນັ້ນພວກເຮົາກໍຍັງອາຍຸກໍປະມານ 17-18 ປີເນາະ ບໍ່ທັນມີປະສົບການອີ່ຫຍັງດອກເນາະ ມີແຕ່ວ່າຄວາມມ່ວນເນາະ ຄວາມຢາກເມືອບ້ານນັ້ນ. ມື້ນັ້ນກໍບໍ່ໄດ້ກ່ຽວຮອດເຂົ້າຊ້ຳເນາະພີ່ນ້ອງເນາະ. ຫຼັງຈາກແປງລົດແລ້ວກໍພາກັນກັບຄືນເນາະ ບໍ່ໄດ້ກັບບ້ານຕໍ່ເນາະ ພາກັນກັບຄືນມາເນາະ ເພາະວ່າຕົກໃຈກັບສະຖານະການນັ້ນເນາະ. ຖ້າບໍ່ມີອ້າຍຜູ້ນັ້ນກໍຄືຊິໄດ້ນອນປ່າເນາະພີ່ນ້ອງເນາະ ມື້ນັ້ນເນາະ ກໍຄືຊິໄດ້ຫານອນຕາມຖຽງນາເຂົາຫັ້ນແຫຼະເນາະ. ແຕ່ກໍໄຄເນາະ ຍັງມີອ້າຍເພິ່ນທີ່ວ່າກ່ຽວເຂົ້າບໍ່ທັນແລ້ວເນາະ ອ້າຍເພິ່ນກໍຊ່ວຍເຫຼືອເຕັມທີ່ເລີຍເນາະ. ເຊິ່ງເລື່ອງນີ້ກໍເກີດຂຶ້ນເມື່ອຫຼາຍປີແລ້ວເນາະ. ເວລາກາຍປ່າຍາມໃດນີ້ກໍຄິດພໍ້ແຕ່ສະຖານະການນັ້ນເນາະພີ່ນ້ອງເນາະ. ກໍເປັນຄັ້ງແລກເນາະທີ່ເຮົາຕິດຢູ່ປ່າເນາະ.